ຮົາກໍຂໍອຳນວຍພອນ ສິລິສະຫວັດ ວິພັດທະນາມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ ນະໂອກາດນີ້. ເອົາ ກະນັ່ງຟັງ ເຮັດວຽກກະເຮັດໄປນຳໂລດ ສະບາຍໆ. ອະນຸໂມທະນານຳຄະນະຍາດໂຍມທີ່ໄດ້ມາຮ່ວມບຸນ ບຸນສັງຄະທານ ຄືຖວາຍພັດຕາຫານໃຫ້ແກ່ພະເຈົ້າພະສົງ ກ່ອນວັນປີໃໝ່. ເດີມທີແລ້ວອາຈານມົນພະໄວ້ພໍດີ 20 ອົງເນາະ ເປັນມະຫາສົງ ແຕ່ວ່າເພິ່ນໄປຕິດທຸລະ ເພິ່ນກໍເລີຍເຫຼືອແຕ່ 15 ອົງ. ເອົາ ກໍບໍ່ເປັນຫຍັງ ເດີມທີວ່າຊິໃຫ້ໄດ້ຄົບ 20 ໄດ້ຫຼາຍເທົ່າໃດແຮ່ງກໍດີ ກ່ຽວກັບການທຳບຸນເດີ. ອາຈານເຫັນພວກເຮົາແຕ່ລະບ່ອນຫັ້ນນະ ມົນພະນະ ຍ້ອມເອົາ ວັດລະອົງສອງອົງຫັ້ນນະ. ບັດເຮົາເຮັດບຸນປະເພນີແບບເຮົາກິນກັນ ໝູ່ເຮົາຢູ່ທີ່ໃດກໍຂົນກັນມານະ ແຕ່ພໍຊິທຳບຸນຈິງໆຫັ້ນ ເຮົາບັດເຮັດຫຼິ້ນ ຖືເປັນຫຼິ້ນເລີຍນະ. ບາດນີ້ເກດບຸນມັນກໍຕ່າງກັນເນາະ. ແມ່ນຢູ່ດອກວ່າເຮົາທານໃຫ້ສັດເດຍລະສານກໍໄດ້ບຸນ ແຕ່ເຂດບຸນມັນຕ່າງກັນເດ້. ເປັນຫຍັງເຂດບຸນມັນຄືຕ່າງກັນ? ມັນກໍຂຶ້ນກັບຄຸນລະປະໂຫຍດຂອງຜູ້ທີ່ຮັບ ເຊິ່ງເພິ່ນເອີ້ນວ່າຄຸນນາດິເລກຫັ້ນເດ້. ມັນກໍເລີຍຕ່າງກັນ ຄືກັນກັບວັດຖຸສິ່ງຂອງ ບາງຢ່າງມັນກໍມີຄ່າເນາະ ບາງຢ່າງກໍບໍ່ມີຄ່າ ບາງຢ່າງກໍຄ່າໜ້ອຍຫັ້ນເດ້ ບາງຢ່າງກໍມີຄ່າຫຼາຍ ມີປະໂຫຍດຫຼາຍຫັ້ນນະ. ສິ່ງໃດທີ່ມີປະໂຫຍດຫຼາຍ ສິ່ງນັ້ນກໍມີຄ່າຫຼາຍ. ມັນເປັນຈັ່ງຊີ້ ພວກເຮົາບໍ່ໄດ້ພັດທະນາ ປ່ອຍໄປຕາມຂະເຍີມ ເຮັດບຸນກໍໄດ້ນະ ບໍ່ມີການພັດທະນາເລີຍ. ຖືພຸດມາຕັ້ງແຕ່ມື້ເກີດ ຖືສາສະໜາມາແຕ່ມື້ເກີດ ເຮົາກໍຍັງເຂົ້າບໍ່ເຖິງສາສະໜາຈ້ອຍ. ປ່ອຍໄປຕາມ ບ້ານເຮົາເອີ້ນວ່າໄປຕາມປະເພນີເນາະ ປ່ອຍໄປຕາມສະພາບແວດລ້ອມ ຕາມປະເພນີ ມັນເລີຍບໍ່ໄດ້ພັດທະນາ. ຄັນວ່າພາສາທຳມະ ພະພຸດທະເຈົ້າເພິ່ນວ່າ ອຸຕຸນິຍະມະຕາ. ເຂົ້າໃຈຢູ່ບໍ່ ຄຳວ່າອຸຕຸນິຍະມະຕາ? ຄົນເຮົາຢູ່ໃນສະພາບແວດລ້ອມຈັ່ງໃດກໍເປັນຈັ່ງຊັ້ນ. ຄົນລາວເຮົາເປັນຫຍັງຄືບໍ່ຄ່ອຍພັດທະນາ? ບໍ່ສະຫຼາດປານໃດຫັ້ນນະ. ແຕ່ກໍບໍ່ໄດ້ເປັນທຸກຄົນນະ ເພາະບາງທຸກຄົນເຂົາເຈົ້າມີໂອກາດ ເຂົາເຈົ້າກໍພັດທະນາໄດ້. ຄັນຊິເວົ້າກໍໂງ່ຫັ້ນແຫຼະໄປ ຄືຊິໂພດຄັນວ່າໂງ່ຫັ້ນນະ. ເຮົາຂ້ອຍກັບຄົນລາວຄືກັນ ລູກແມ່ດຽວກັນນີ້ນະ ແຕ່ກໍມີຄວາມສະຫຼາດຕ່າງກັນ ເກີດຈາກອຸຕຸນິຍະມະຕາ. ພວກເຈົ້າເຫັນແຕ່ສ່ຳນີ້ເດ້ສະ ພະກໍຄືກັນ ນີ້ ຍາດພີ່ນ້ອງຜອງພັນອາຈານ ໂຄດພໍ່ໂຄດແມ່ຂ້ອຍ ກໍບໍ່ໄດ້ສະຫຼາດເດ້. ໂອ້ ຄືຊິດ່າເຈັບແທ້ ປະຕິວ່າ ໃຫ້ມັນເຈັບໆແດ່ຈັກໜ່ອຍ. ເປັນຫຍັງ ທີ່ເວົ້າຢູ່ນີ້ລະ ກົດຂອງອັນສະພາບແວດລ້ອມທີ່ເຮົາເປັນຢູ່ຕ່າງປະເທດ ມັນຕ່າງເຮົາເນາະ ມັນມາເຫັນຄົນລາວນີ້ເນາະ ຄົນລາວນີ້ເຮົາເບິ່ງຈັ່ງຄືມັນຂີ້ຄ້ານ ມັນວ່າ ມັນຂີ້ຄ້ານ ມັນບໍ່ມີວຽກ ມັນນັ່ງເວົ້າກັນ ເວົ້າກໍບໍ່ແມ່ນເວົ້າຫຍັງດອກ ເວົ້າຂວັນໝູ່. ເພິ່ນຫັ້ນດີ ເພິ່ນຫັ້ນນະ ໝູ່ຫັ້ນບໍ່ໄດ້ມີໃຜດີຈັກເທື່ອ ແຕ່ເພິ່ນຜູ້ດີຄືຜີບ້າເດ້ ນັ່ງເວົ້າຂວັນຜູ້ນັ້ນຜູ້ນີ້ ໂອ້ຍ ຕາຂະຍິບ ຕາຫຍັງ ຕາຫຍັງລະ ພາສາເຂົາເອີ້ນນະ ນັ່ງເວົ້າຂວັນກັນແລ້ວຫັ້ນແລ້ວນີ້ ຕັກໄຫງ່ ຕັກໄຫງ່ ຈັກໃຜຈ້າງເພິ່ນ ຈັກແມ່ນໄດ້ອີ່ຫຍັງຫັ້ນນະ ມັນກໍບໍ່ໄດ້ກ່ຽວກັບຕົນດ້ວຍຫັ້ນນະ ພຸ້ນແຫຼະ ຈົນເມື່ອຍຈົນເພຍ. ຕ່າງປະເທດມັນມາເຫັນ ເຮົາກໍເບິ່ງຈັ່ງໜຶ່ງຄືຄົນລາວ ມັນຄືຂີ້ຄ້ານແທ້ ມັນວ່າ ມັນບໍ່ມີວຽກເຮັດບໍ? ບ້ານກູບໍ່ເປັນຈັ່ງຊີ້ໃດ ມັນວ່າ. ມັນເວົ້ານຳເຮົາ ມັນເບິ່ງໂມງພ້ອມ ເບິ່ງໂມງມັນຊິໄປຫັ້ນນະ ມັນມີໂມງມັນຢູ່ ຄືເວລາມັນຕ້ອງຢູ່ກັບການງານຫັ້ນນະ ເຮັດງານ. ບາດນີ້ພວກເຮົານີ້ບໍ່ໄດ້ສົນແລ້ວ ຈັກຂ້ອຍຈະເຮັດຍາມໃດກໍເລື່ອງຂອງຂ້ອຍແຫຼະ ວຽກເຮົາກໍຕ້ອງຫຼິ້ນຊະກ່ອນ ຂ້ອຍກິນ ຂ້ອຍເວົ້າ. ຄັນວ່າປຶກສາທຸລະກິດກໍໄຄຢູ່ດອກ ຄັນວ່າຄວັນໝູ່ຜູ້ນັ້ນເປັນຈັ່ງຊັ້ນຈັ່ງຊີ້ ກູວ່າແລ້ວ ວ່າເຊຍກັນພ້ອມ ບໍ່ມີຜູ້ດີຈັກຄົນ ເພິ່ນນະດີຜູ້ດຽວ. ອັນນີ້ແຫຼະສະພາບແວດລ້ອມ ມັນສອນຄົນຢູ່. ຄົນລາວມັນເປັນຫຍັງ ມັນຄືບໍ່ຄ່ອຍດີ້ນລົນປານໃດ ມັນບໍ່ຄ່ອຍສະຫຼາດປານໃດ ເພາະວ່າທຳມະຊາດຊຸມໝູ່ນີ້ມັນບໍ່ໄດ້ທຳລາຍເຂົາ ມັນບໍ່ມີແຜ່ນດິນໄຫວ ບໍ່ມີພູເຂົາໄຟລະເບີດ ບໍ່ມີຄວາມເລວຮ້າຍ ໃນສະຖານທີ່ຢູ່ ຢູ່ຕາມຮົ່ມໄມ້ກາງພື້ນແຜ່ນດິນ ສຳບາຍ ຫາກິນ ຫາກິນນີ້ນຳນ້ຳໃນຫຍັງຕ່າງໆ ແນວຢູ່ແນວກິນ ໃບໄມ້ໃບຕອງ ກິນໄດ້ເບິດ. ຕ່າງປະເທດມັນຊິກິນໄດ້ບໍ່? ເຈົ້າຊິໄຫຼຕາຍ ເຫັນບໍ່? ກ່ອນຊິກິນມັນຫາແນວມາເທັດເບິ່ງ ມາກວດເບິ່ງ ມັນມີພະຍາດ ມັນມີໃຈເບິດ. ບ້ານເຮົານີ້ກິນສາລະພັດ ກິນດິບ ກິນແດງ ກິນໄປໄດ້ເບິດເລີຍ ເພາະມັນບໍ່ທັນມີພະຍາດ ມັນກໍເລີຍບໍ່ໄດ້ພັດທະນາຫຍັງ ຢູ່ຈັ່ງຊີ້ແຫຼະ. ແຕ່ພໍ່ແຕ່ແມ່ເຮົາມາ ເຫັນບໍ່? ຕົ້ນໝາກພ້າວຕົ້ນດຽວກິນຮອດເຊັ່ນລູກເພິ່ນ ຫວງອີກເດ້ ຂອງຂ້ອຍຕົ້ນນີ້ ແທ້ເພິ່ນບໍ່ໄດ້ປູກ ຂອງພໍ່ຂອງແມ່ມູນມັງສັງຂະຍາ ໄຮ່ນາກໍໄຮ່ເກົ່າຫັ້ນແລ້ວ ດີບໍ່ດີເອົາໄວ້ແບ່ງໃຫ້ລູກເຈົ້າຂອງອີກຊ້ຳບາດນີ້ ເອົາມູນພໍ່ຫັ້ນໄດ້ມາໄວ້ແບ່ງໃຫ້ລູກ ມູນແມ່ຍາດກັນ. ປົກກະຕິເຈົ້າຄວນມີມູນຂອງເຈົ້າຕິ ໄວ້ໃຫ້ລູກເຈົ້າ ອັນນີ້ຂອງແມ່ໄວ້ໃຫ້ເຈົ້າ ເຈົ້າກໍຕ້ອງມີຂອງເຈົ້າຕິລະ. ບໍ່ ນັ້ນເຫັນບໍ່? ແຕ່ບັດຊິລ້ຽງພໍ່ແມ່ບໍ່ລ້ຽງເດ້ບາດນີ້ ເຫັນບໍ່? ບັດລູກເພິ່ນກໍເປັນຈັ່ງຊັ້ນແຫຼະ ມັນເປັນກຳມະພັນ ກໍເລີຍຢູ່ແບບຊີ້. ຄົນທາງເໜືອມີຄວາມສະຫຼາດອີກແບບໜຶ່ງ ຄົນທາງໃຕ້ມີຄວາມສະຫຼາດແບບໜຶ່ງ ຄົນພາກກາງມີນິໄສເປັນແບບໜຶ່ງ. ເພາະຕາມພູມລຳເນົາ ທີ່ເພິ່ນເອີ້ນວ່າກົດຂອງອຸຕຸນິຍະມະຕາ ດິນຟ້າອາກາດ ສະຖານທີ່ ສິ່ງແວດລ້ອມອ້ອມຂ້າງ. ຢ່າງປະເທດຍີ່ປຸ່ນນີ້ມັນສະຫຼາດ ຕົວນ້ອຍໆກໍໄດ້ ມັນເກີດຂຶ້ນມາ ມັນຝຶກໃຫ້ຄິດຕະຫຼອດເດ້ ມຶງຕ້ອງຢູ່ເໜືອກົດຂອງທຳມະຊາດຊຸມນີ້ເດ້ ມຶງຊິມາກິນໄດ້ນອນຢູ່ ມຶງຕາຍໂລດ ມຶງຕ້ອງຢືນດ້ວຍລຳແຂ້ງມຶງເອງ. ມັນຄິດຢູ່ຕະຫຼອດ ມັນກໍເລີຍສະຕິປັນຍາມັນກໍເກີດຂຶ້ນ ມັນຄິດຫາທາງແກ້ໄຂຢູ່ຕະຫຼອດເດ້ ເຮັດຈັ່ງໃດນີ້ ມັນກໍເລີຍໄດ້ຮັບພັດທະນາການຕໍ່ເນື່ອງ. ຢ່າງເຊັ່ນປະເທດແຖວສະວິດເຊີແລນ ແຖວໝູ່ນະ ມັນກໍຊິຢູ່ແຖວພູແຖວຫຍັງ ບາດນີ້ມັນກໍມີລົມມີພາຍຸມີຫຍັງ ມັນຕ້ອງຫາເກາະກຳບັງເພື່ອຊິເອົາຕົວລອດ ມັນກໍເລີຍສະຫຼາດ. ບາດນີ້ມັນກໍຕ້ອງຊິງກັນ ຍາດແຍ່ງກັນ ຄັນຊັ້ນຢູ່ບໍ່ໄດ້. ນີ້ແຫຼະເພິ່ນເອີ້ນວ່າເກີດຈາກສິ່ງນີ້. ດຽວນີ້ຄົນລາວເຮົາກໍເລີ່ມດີ້ນຕາຍແລ້ວ ດີ້ນຕາຍແລ້ວເດ້ບາດ ມັນບໍ່ໄດ້ ເພາະເພິ່ນບໍ່ໄດ້ຢູ່ແຕ່ຄົນລາວບາດນີ້ ຄົນຕ່າງປະເທດມັນມາ ມັນວາງການຕະຫຼາດທຸກສິ່ງຢ່າງ ເຈົ້າຊິເຮັດຄືເກົ່າບໍ່ໄດ້. ສຸດທ້າຍພວກເຮົາກໍເປັນລູກນ້ອງເຂົາ ຂາຍທີ່ຂາຍດິນຂາຍດອນໃຫ້ເຂົາເບິດ ເຂົາມາກິນຫົວເຮົາເດ້. ພວກເຈົ້າໄປຫາບ້າຫາຕີລົງໄປ ແທນທີ່ວ່າຊັບສົມບັດເຮົາຫາມາໄດ້ ແທນທີ່ເຮົາຈະເກັບມ້ຽນໃຫ້ມັນເປັນປະໂຫຍດ ເຮົາໄປກິນຫຍັງ ມັນບໍ່ໄດ້ມີປະໂຫຍດອີ່ຫຍັງແດ່ນະ. ຄືຄົນຜີບ້າແລະເຕັ້ນກັນຢູ່ເບິດຄືນ ຈັກໜ້ອຍກໍໄປເຂົ້າສະໂລມແລ້ວບາດນີ້ ນັ້ນ ເບິ່ງດູ ຊັບສົມບັດເຈົ້ານັ້ນບໍ່ເກີດປະໂຫຍດຫຍັງ. ນີ້ສະພາບແວດລ້ອມນີ້ມັນໃຫ້ເຮົາເປັນ ເພິ່ນຈະວ່າເກີດຈາກໂຕນີ້. ປະເດັນແລກນະ ຂ້ອຍເດ້ ຂ້ອຍຄືພັດທະນາໄດ້. ຂ້ອຍມັນຕ່າງຊຸມເຈົ້າເດ້ ສະໝອງຂ້ອຍ ຂ້ອຍມອງອີ່ຫຍັງມັນກໍຕ່າງຊຸມເຈົ້າ. ຊຸມເຈົ້າກໍມອງເຫັນແຕ່ຕາອັນນີ້ແຫຼະ ຕາໂລກໆອັນນີ້ເຫັນນີ້ ວ່າມັນເປັນຫຍັງ ມັນຄືອີ່ຫຍັງ ຕໍ່ໄປມັນຊິເປັນຈັ່ງໃດ. ພວກເຈົ້າບໍ່ໄດ້ອ່ານຫຍັງເລີຍ ມີແຕ່ກິນເຂົ້າໄປ ກູໄດ້ ກູກວດເອົາ ກິນອີ່ມທ້ອງຫາຍຫິວເທົ່ານັ້ນ ຄິດໄດ້ແຕ່ສ່ຳນັ້ນ ເຂົ້າໃຈບໍ່? ອັນທີໜຶ່ງເພິ່ນເອີ້ນວ່າອຸຕຸນິຍະມະຕາ ກົດຂອງສະພາບແວດລ້ອມ ມັນຊິເຮັດໃຫ້ຄົນເປັນຈັ່ງຊັ້ນ ຢູ່ແບບຊັ້ນ. ແລະອັນທີສອງອີກ ພີສະນິຍະມະຕາ ໝາຍເຖິງພືດ ຫຼືວ່າພັນທຸກຳ ເຜົ່າພັນ ເຜົ່າພັນຂອງຄົນນີ້ ສັງເກດບໍ່? ຄົນແຕ່ລະເຜົ່າຊິມີພັນທຸກຳ ຫຼືວ່າເຜົ່າພັນ ພວກເຈົ້າສັງເກດໄດ້ບໍ່? ຜູ້ໄທນີ້ມີພື້ນເພ ອັນການດຳລົງຊີວິດເຂົາອີກແບບໜຶ່ງໃດ໋ ຜູ້ໄທນີ້ ໄທປິເລີປິເລນີ້ ບາດນີ້ລາວສູງ ມັນກໍມີອີກເຜົ່າພັນຂອງເຂົາເຈົ້າຫັ້ນນະ ນິໄສໃຈຄໍເຂົາເຈົ້າຊິເປັນອີກແບບໜຶ່ງອີກ ເຂົ້າໃຈບໍ່? ບາດນີ້ລາວເທິງເດ້ ເປັນອີກແບບໜຶ່ງ ລາວລຸ່ມເຮົາກໍເປັນອີກແບບໜຶ່ງ. ສິ່ງພວກນີ້ມັນກໍເຮັດໃຫ້ສັນຊາດຕະຍານຂອງຄົນນະ ມັນຊິເປັນໄປ ເພິ່ນເອີ້ນວ່າ ໄອ້ ພີສະນິຍະມະຕາ ເປັນໄປຕາມກົດ ເຂົ້າໃຈ? ຄືຕ່າງປະເທດເດ້ ເຜົ່າພັນຂອງຕ່າງປະເທດ ມັນກໍອີກແບບໜຶ່ງ. ສະພາບແວດລ້ອມມັນຕ່າງກັນເລີຍ. ນີ້ມັນສອງກົດນີ້ເຂົ້າມາໃສ່ກັນ ໜຶ່ງ ອຸຕຸນິຍະມະຕາ ສອງ ພີສະນິຍະມະຕາ. ມອງເບິ່ງຕິ ອຸຕຸນິຍະມະຕາຄືຕ່າງປະເທດເຂົາເຈົ້າເນາະ ຢູ່ໃນສະພາບແວດລ້ອມທີ່ມັນຈະເລີນຮຸ່ງເຮືອງ ເຂົາຊິໂຫຍຫາທຳມະຊາດ ປ່າດົງພົງໄມ້ນີ້ນະ ເພາະບ້ານເຂົານະບໍ່ມີ. ຄັນຜູ້ໃດລວຍທີ່ສຸດ ເຂົາຊິໄດ້ຢູ່ປ່າ ຄົນຕ່າງປະເທດນະ ລວຍເຖິງຂັ້ນວ່າເປັນເສດຖີ ມະຫາເສດຖີພຸ້ນໃດ໋ ຈຶ່ງໄດ້ປ່າໄມ້ ຫຼືວ່າພູເຂົາ ຢູ່ໃນອາກາດທີ່ມັນບໍລິສຸດ ທີ່ມັນເຢັນໆ ມັນສະອາດຫັ້ນນະ ເຂົານະລວຍຈຶ່ງໄດ້ຢູ່. ແຕ່ຕົງກັນຂ້າມ ບ້ານເຮົາເດ້ ຄົນທຸກເດ້ຫັ້ນ ຢູ່ນຳປ່າຫາຂຸດໄມ້ໄງ່ຂອນຢູ່ນະ ເຂົາຫົວຂວັນໃນຕ່າງປະເທດນະ ເຫັນຄົນຢູ່ໃນເມືອງແອອັດຍັດຍຽດ ໂອ້ຍ ພວກນີ້ພວກຂີ້ທຸກເດ້ນີ້ ພວກຢູ່ໃນເມືອງຢູ່ຫ້ອງເຊົ່າຢອງກັນຄືນຮ້ອນໆນະ ອາກາດສົກກະປົກຫັ້ນ ພວກຂີ້ທຸກ ທຳງານກິນ. ພວກເຮົາພັດອອນຊອນເຂົາຢູ່ໃນເມືອງ ຂ້ອຍນະບໍ່ໄດ້ອອນຊອນ ບັດຂ້ອຍໄປອອນຊອນປ່າພີ້ເດ້. ຫາຍໃຈກໍສະບາຍ. ເບິ່ງແດ່ ມັນຮ້ອນດຽວນີ້ 40 ອົງສາ ຢູ່ໃນເມືອງແລ່ນເຂົ້າແຕ່ຫ້ອງແອຈັ່ງຢູ່ໄດ້. ພວກທີ່ເຮົານີ້ຄືກັນນີ້ ຂ້ອຍຫາຍຫົວນີ້ ອັນພາກັນໄປຖາງຕົ້ນໄມ້ນີ້ ໃຫ້ມັນແປ້ນ ອັນຍ້ອນວ່າຂ້ອຍຫ້າມໄວ້ ມັນຈັ່ງມີສ່ຳນີ້ນະ. ຄັນຊັ້ນເບິດແລ້ວ ມຶງປູກໄວ້ຕົ້ນໄມ້ຫັ້ນ ໃຫ້ມັນຊົນຮົ່ມບັງເງົາ ເຂົາເຈົ້າ ມັນເປັນອົກຊີເຈນ ເປັນປອດ. ຕ່າງປະເທດນະ ຄົນລວຍຈັ່ງໄດ້ຢູ່ປ່າ ລວຍທີ່ສຸດ. ເປັນຫຍັງ? ເຂົາຢາກໃຫ້ລູກເຂົານະໄດ້ຊີວິດອັນດີ. ຊີວິດອັນດີບໍ່ແມ່ນໄປແອອັດຍັດຍຽດໃນເມືອງໃດ. ເຂົາບໍ່ໄດ້ວ່າ ລູກເຈົ້າ ເຈົ້າຕ້ອງໄປເປັນພະນັກງານນີ້ ບໍ່ແມ່ນ. ເຂົາປາດຖະໜາດີຕໍ່ລູກເຂົາ ຢາກໃຫ້ລູກເຂົາໄດ້ຊີວິດອັນດີ ໄດ້ຢູ່ດີ ໄດ້ຫາຍໃຈດີໆ ເຂົ້າໃຈບໍ່? ແຕ່ພວກເຮົາບໍ່ແມ່ນເລີຍ ເຂົ້າໃຈຜິດເລີຍ. ນີ້ແຫຼະພັນທຸກຳ ພີສະນິຍະມະຕາ. ເຮົາເປັນຈັ່ງຊີ້ ກໍຢາກໃຫ້ລູກເປັນຈັ່ງຊີ້ ເຂົ້າໃຈບໍ່? ຄືມັນບໍ່ໄດ້ພັດທະນາ. ອາຈານມອງກັບເລີຍ ພໍໄປເຫັນປ່າ ໂອ້ໂຫ ນີ້ແຫຼະໝ່ອງເຮົາຢູ່ ສຳບາຍ ຫາຍໃຈສະດວກສະບາຍ ຫົດຕົ້ນໄມ້. ພວກເຈົ້າເບິ່ງຢູ່ບໍ່ ໃນເພຈຂ້ອຍ ມີໄກ່ປ່າອອກມາ ໄກ່ປ່ານີ້ໃຫ້ຂ້ອຍຈັບກໍຍັງຊິໄດ້ ມັນຢູ່ ມັນປອດໄພ. ຄັນພວກເຈົ້າເລີຍເຫັນກ້ອຍເບິ່ງເດ້ ບັດວ່າໃຫ້ບັກຊຽງຕາຍແລ້ວ ເຫັນມຶງຕາຍ ໄກ່ປ່າ. ແມ່ນແຕ່ວ່າ ຂ້ອຍພັດ ໂອ້ຍເນາະ ຈັ່ງແມ່ນມຶງເຢັນເນາະ ມຶງປອດໄພເນາະ ຫົດນ້ຳຢອກອີກກະຊອມເບິ່ງຊື່ໆ ບໍ່ຢ້ານ. ວ່າ ເຂົ້າໄປເບິ່ງໂລດເດີ ໃນເພຈຂ້ອຍ ຂ້ອຍລົງໄວ້ໄກ່ປ່າ. ເນາະ ມັນຢູ່ນຳຄົນມາ ມັນກໍສະບາຍ ມັນປອດໄພ ເຢັນ ອາກາດມັນສະອາດ ຫາຍໃຈສະບາຍ. ຕໍ່ໄປນີ້ຖ້າເບິ່ງໂລດ ສົງຄາມຢູ່ພຸ້ນນີ້ ມັນຊິເຟືອດມາຮອດເຮົາ. ພວກໃດບໍ່ມີສະມາທິ ມຶງຕຽມໄຫຼຕາຍໂລດ. ແມ່ນຊິຫາຍໃຈເອົາພວກເຄມີຊຸມນີ້ເຂົ້າໄປ ມັນບໍ່ກັ່ນກອງຫັ້ນນະ ເຂົ້າໃຈບໍ່? ຈັກໜ້ອຍກໍພະຍາດນີ້ ໂຄວິດຮອບສອງຊິມາອີກແລ້ວນີ້. ຮອບທີໜຶ່ງໃຜແດ່ຕິດ? ຂ້ອຍຫັ້ນບໍ່ເປັນຫຍັງ ໝ່ອງອື່ນນະຕິດ. ແຕ່ວ່າສີດວັກຊີນ ສີດຮອດຫ້າເຂັມ ຂ້ອຍນະ ຊິຕາຍຍ້ອນສີດວັກຊີນນັ້ນ ຂ້ອຍຊິບໍ່ຕາຍຍ້ອນໂຄວິດດອກ. ແຕ່ຄັນມັນບໍ່ບັງຄັບ ຂ້ອຍບໍ່ສີດຊ້ຳ. ມັນບັງຄັບໄດ໋ ບັດບໍ່ໃຫ້ໄປຊິໄດ້ ຄັນບໍ່ສີດ ເພິ່ນວ່າ. ຂ້ອຍພັດຢາກໄປ ບັດກໍເລີຍໄດ້ສີດ. ລາງຄົນກໍຕາຍຍ້ອນ ເຮົາຄວນຈະມອງກັບ ມອງໃຫ້ມັນຕົງຕາມຄວາມເປັນຈິງຫັ້ນນະ ເຂົ້າໃຈ. ອັນນີ້ຄືເຜົ່າພັນ ພວກເຈົ້າຮູ້ເລື່ອງຢູ່ບໍ່ ສິ່ງທີ່ຂ້ອຍເວົ້າ? ບໍ່ເຄີຍໄດ້ຍິນດອກ ຂ້ອຍວ່າຕາຍເກີດມາກໍຍັງບໍ່ເຄີຍໄດ້ຍິນ. ແມ່ນແຕ່ວ່າ ໃຫ້ພວກເຈົ້າໄດ້ສະຕິປັນຍາ ໄດ້ພິຈາລະນາເບິ່ງ ເນາະ ຖ້າເຮົາບໍ່ພັດທະນານີ້ ກໍຊິໂງ່ຢູ່ຈັ່ງຊັ້ນແຫຼະ. ເອົ້າ ເພິ່ນວ່າໂງ່ອີກແລ້ວບັດນີ້ ເພິ່ນນະສະຫຼາດແທ້ໆ ຢ່າງໜ້ອຍຂ້ອຍກໍສະຫຼາດກວ່າຊຸມເຈົ້າຢູ່ດອກ. ບໍ່ໄດ້ເປັນທາດໃນສິ່ງພວກນີ້ ເຂົ້າໃຈບໍ່? ອັນນີ້ສອງຢ່າງແຫຼະເນາະ. ຢ່າງທີໜຶ່ງ ສະພາບແວດລ້ອມ, ຢ່າງທີສອງ ເຜົ່າພັນ ເພິ່ນເອີ້ນວ່າ ພິສະນິຍະມະຕາ. ຊີວິດໃນຄົນມີອັນເປັນໄປຢູ່ຈັ່ງຊັ້ນ ເປັນແບບຊັ້ນ. ຢ່າງທີສາມ ກຳມະນິຍະມະຕາ ກົດແຫ່ງກຳ. ໄອ້ໂຕກຳ ກຳນີ້ພວກເຈົ້າກໍບໍ່ຄ່ອຍຮູ້ເລື່ອງ ຄິດວ່າມັນມາແຕ່ຟ້າແຕ່ແທນລອຍລົງມາໃຫ້ ກຳຫັ້ນນະ. ຈິງໆ ມັນບໍ່ແມ່ນຈັ່ງຊັ້ນ. ກຳກໍຄືການກະທຳນີ້ແຫຼະ. ການກະທຳຂອງພວກເຜົ່າພັນໃດກໍແລ້ວແຕ່ ຖ້າເຂົາທຳອີ່ຫຍັງລົງໄປໂດຍຈິດອັນເຈດຕະນາຫັ້ນນະ ນັ້ນແຫຼະຄືກຳ. ເຈດຕະນາຫັງ ພິກຂະເວ ກຳມັງ ວະທາມິ. ເຈດຕະນາຫັ້ນແຫຼະຂອງການກະທຳນັ້ນຄືກຳ. ແຕ່ວ່າໃນເມື່ອທຳໄປແລ້ວບາດນີ້ ມັນກໍຊິມີຜົນຕາມໄປ ເພິ່ນເອີ້ນວ່າອຸປະທຳປະກະກຳ. ຕອນທຳເພິ່ນເອີ້ນວ່າຊະນົກກຳ ກຳກໍ່ໃຫ້ເກີດການກະທຳ. ທຳໄປແລ້ວ ອຸປະທຳປະກະກຳ ກຳຕາມໄປອຸປະຖຳຄ້ຳຊູ ໄປຫຼໍ່ລ້ຽງຈິດໃຈຫັ້ນນະ. ເຈົ້າທຳໄວ້ຊຶ່ງຄຸນງາມຄວາມດີ, ຄຸນງາມຄວາມດີຊຸມນັ້ນແຫຼະຊິໄປຫຼໍ່ລ້ຽງຈິດໃຈເຮົາ. ຖ້າເຮົາທຳຄວາມບໍ່ດີ ກໍຄວາມບໍ່ດີຊຸມນັ້ນແຫຼະຊິໄປຫຼໍ່ລ້ຽງຈິດໃຈເຮົາອີກ ໃຫ້ຈິດໃຈເຮົານະໄປໃນສິ່ງທີ່ມັນບໍ່ດີ. ແລະບາດນີ້ກຳຫັ້ນ ພາກສ່ວນທີ່ເປັນອະດີດ ຄືວ່າມັນສຳເລັດໄປແລ້ວ ເຮົາກໍບໍ່ຕ້ອງໄປເສຍໃຈ ບໍ່ຕ້ອງໄປນ້ອຍໃຈເຖິງມັນຫັ້ນນະ. ແບບວ່າມັນແກ້ໄຂບໍ່ໄດ້ເດ້ ມັນສຳເລັດແລ້ວ ຊຸມນັ້ນຫັ້ນນະ. ພາກສ່ວນທີ່ເປັນອະດີດ ມັນບໍ່ມີປະໂຫຍດ ເພາະມັນສຳເລັດໄປແລ້ວ. ທີນີ້ພາກສ່ວນອະນາຄົດ ມັນກໍບໍ່ທັນມາຮອດ ກໍບໍ່ຕ້ອງສົນອີກ ເພາະວ່າມັນອາດຊິຖືກ ມັນອາດຊິບໍ່ຖືກກໍໄດ້ ໃນສິ່ງທີ່ເຮົາວາດຫວັງ ສິ່ງທີ່ເຮົາຄິດໄວ້ ຄືອະນາຄົດຫັ້ນນະ. ພະພຸດທະເຈົ້າເພິ່ນເນັ້ນໃຫ້ເອົາປັດຈຸບັນ ປັດຈຸບັນຂະນະທີ່ກຳລັງທຳຢູ່ນີ້ ຖ້າປັດຈຸບັນດີ ອະດີດມັນກໍດີແຫຼະເນາະ. ອະນາຄົດເດ້ ມັນກໍດີ. ນີ້ພະອາຈານພາທຳຢູ່ ພາທຳປັດຈຸບັນ. ປັດຈຸບັນນີ້ເຮົາທຳດີນີ້ ທຳກຳດີນີ້ ທຳບຸນ ແລ້ວກໍພະອາຈານເຮັດເປັນປະຈຳດ້ວຍ ເຮັດຕະຫຼອດແນວນີ້. ປີນີ້ກຳລັງທຳປັດຈຸບັນຢູ່ດຽວນີ້ ຂະນະນີ້ ລ້ຽງພະ ຖວາຍภัດຕາຫານແກ່ພະສົງ. ຫຼັງຈາກຫັ້ນ ພາບຊຸມນີ້ມັນຊິເປັນອະດີດ ເປັນອະດີດທີ່ດີ ເຂົ້າໃຈບໍ່? ເພາະວ່າປັດຈຸບັນມັນດີເດ້ ອະດີດນະມັນດີ ແລະກຳລັງກ້າວໄປສູ່ອະນາຄົດທີ່ດີ. ນີ້ຄືກຳແຫຼະ ກຳລັງທຳກຳຢູ່ນີ້ ເຂົ້າໃຈບໍ່? ປັດຈຸບັນດີ ເລື່ອງຫຍັງອະດີດຊິບໍ່ດີ? ຄືເຈົ້າຖ່າຍຮູບ ທຳໄມນີ້ ຖ່າຍຮູບຕົວນີ້ໄວ້ ມັນກໍຜ່ານໄປເປັນອະດີດໄປ ພາບຊຸມໝູ່ນີ້ຫັ້ນນະ ເຂົ້າໃຈບໍ່? ແລ້ວກໍກຳລັງກ້າວໄປສູ່ອະນາຄົດ ມັນກໍຍ່ອມດີ ຖ້າປັດຈຸບັນມັນດີ. ຖ້າປັດຈຸບັນບໍ່ດີ ອະດີດມັນກໍບໍ່ດີຢູ່ແລ້ວ. ປັດຈຸບັນກໍໄປຕີເບິ່ງ ຕີເຕັ້ນຫຍ່ອງໆຢູ່ ອະດີດກໍອະດີດຕີຫັ້ນແຫຼ້ວ ມັນຊິມີຫຍັງ? ໄປກິນຢາພິດກະ ອະດີດກໍເປັນອະດີດກິນຢາພິດເຮີ້ຍ ແນ່ ເວລາທຳບຸນເດ້ ອະດີດກໍອະດີດທຳບຸນ ມັນກໍຕໍ່ໄປເຖິງອະນາຄົດ ມັນກໍເປັນຈັ່ງຊັ້ນ ນັ້ນ ອັນນີ້ຄືກຳ ກຳມະນິຍະມະຕາ ເປັນໄປຕາມກົດຂອງກຳ ສາມອັນແລ້ວເນາະ. ຈື່ໄດ້ເບິດສູ່ອັນຢູ່ບໍ່ ສາມອັນ? ອັນທີສີ່ບາດນີ້ ຈິດຕະນິຍະມະຕາ ການວາງຈິດຂອງເຮົານີ້ ຊິວາງແບບໃດ? ຖ້າວາງຢູ່ໃນກຸສົນລະທຳນີ້ ແນ່ນອນຊີວິດນະຈະເລີນ ຊີວິດນະດີ ຈະເລີນ. ຖ້າວາງຜິດ ວາງຢູ່ໃນອະກຸສົນລະທຳ ຊີວິດພັງເລີຍ. ວາງຊີວິດຜິດນັ້ນ ພວກທີ່ອັນໄປຫາຕີຫາກິນ ຫາເມົາຫາຫຍັງຫັ້ນ ໃຊ້ຈ່າຍສຸລຸຍສຸລ່າຍຫັ້ນ ຜິດເລີຍ ອະນາຄົດຕຽມດັບໂລດ. ນີ້ຂ້ອຍເວົ້າຫາ ບໍ່ເຫັນບໍ່ ລາງເທື່ອກໍປີ້ນຕົກຂົວ ເພາະຍັງເມົາ ເຫງົານອນ ງ່ວງນອນນີ້ແຫຼະ ຫຼັບໃນ ເພິ່ນວ່າ ສາລະພັດເລີຍ. ໂຊກບໍ່ດີກໍຖືກຈັບ ບາດເຂົ້າຄຸກເຂົ້າຕະລາງ ຍ້ອນຫຍັງ? ນັ້ນ ເຫັນບໍ່? ວາງຈິດໄວ້ຜິດ. ຖ້າວາງຈິດໄວ້ຖືກ ມີແຕ່ຈະເລີນ ສະບາຍໆ. ເຮົາວາງຈິດໄວ້ດີແລ້ວຫັ້ນນະ ຄົນອື່ນຊິເຫັນແນວໃດກໍຊ່າງ ບໍ່ຕ້ອງງໍ້ ບໍ່ຕ້ອງແຄ. ອາດຕະມານີ້ຜ່ານມາເບິດລະສິ່ງພວກນີ້. ຜ່ານຮ້ອນຜ່ານໜາວມາ ນັບແຕ່ມື້ຂ້ອຍບວດ. ຄັນຂ້ອຍໄປແຄຄຳເວົ້າຂອງຄົນ ຂ້ອຍບໍ່ໄດ້ພັດທະນາມາຮອດນີ້. ອັນທີ່ຈິງຄົນເຂົາຢາກໃຫ້ເຮົາດີ, ແຕ່ຖ້າເດັ່ນຂຶ້ນທຸກທີເຂົາກໍໝັ່ນໄສ້. ຈົ່ງທຳດີແຕ່ຢ່າເດັ່ນຈະເປັນໄພ, ເພາະບໍ່ມີຜູ້ໃດເຂົາຢາກເຫັນເຮົາເດັ່ນເກີນ. ເປັນຫຍັງຂ້ອຍຄືບໍ່ຢູ່ບ້ານ ຮູ້ບໍ່? ຄັນຂ້ອຍຢູ່ບ້ານນະ ວັດວາບໍ່ໄດ້ນັບນີ້ ບໍ່ແມ່ນວ່າຂ້ອຍຂີ້ໂມ້ໃດ໋ ບໍ່ແມ່ນຂ້ອຍອວດດີ ແຕ່ຂ້ອຍມີດີໃຫ້ອວດ ເຂົ້າໃຈບໍ່? ຍ້ອນວ່າຄວາມຈະເລີນມັນຊິຍາກ ເພາະຄົນແຖວນີ້ນະ ກຳພືດແຖວນີ້ ເຂົາເຫັນແຕ່ມື້ຂ້ອຍເກີດ ຂ້ອຍກໍເປັນຄືເຂົາຫັ້ນແຫຼະ ແຕ່ກີ້ຫັ້ນນະ ເປັນຄົນຄືເຂົາ ແຕ່ດຽວນີ້ຂ້ອຍບໍ່ໄດ້ເປັນຄົນຄືເຂົາໃດ໋ ເປັນຈັ່ງໃດລະ? ຂ້ອຍເປັນພະ ມັນຄົນລະເລື່ອງເລີຍກັບແນວຄິດຊຸມເຈົ້າຫັ້ນ ເພາະແນວຄິດຊຸມເຈົ້ານະຊ່ຳນີ້ ມີຫຍັງ ມີຄວາມໂລບ ຄວາມໂກດ ຄວາມຫຼົງ ອິດສາກັນ ດຽວເຫັນກັນກໍເວົ້າຂວັນກັນ ເຫັນເຂົາໄດ້ອັນນັ້ນກໍຢ້ານລື່ນກັນ ບາດຊິມີຫຍັງ ພີ່ນ້ອງກໍຢ້ານລື່ນກັນ ກໍຊ່ຳນັ້ນ ມັນໃຫ້ບໍ່ໄດ້ ມັນຂີ້ຖີ່ຂີ້ຍັງບໍ່ໃຫ້ຮອດໝາກິນພຸ້ນ ຊິວ່າໄດ້ໃດ ມັນຊິໃຫ້ຫຍັງໄດ້ລະບາດນີ້ ແຮ ຂ້ອຍກໍເລີຍ ໂອ້ ມັນກໍຈະເລີນຍາກຢູ່ ກໍເລີຍວ່າ ບໍ່ ມັນບໍ່ແມ່ນທີ່ຂ້ອຍຄວນຈະຢູ່ ຂ້ອຍກໍເລີຍຫາທີ່ທີ່ມັນເໝາະໆ ອຸຕຸນິຍະມະຕາ ທີ່ມັນເໝາະສົມກັບຂ້ອຍ ຂ້ອຍກໍຢູ່ ມັນບໍ່ໄດ້ຜູກຂາດກັບວ່າ ໂອ້ຍ ຂ້ອຍຢູ່ບ້ານນີ້ ຂ້ອຍຕ້ອງມາເຮັດ ບໍ່ກ່ຽວກັນ ໝ່ອງໃດສະດວກຂ້ອຍທຳ ເຫັນບໍ່? ແມ້ແຕ່ຍາດ ບໍ່ແມ່ນວ່າ ໂອ້ຍ ອັນນີ້ຍາດຂ້ອຍ ຂ້ອຍບໍ່ ຄັນຜູ້ໃດບໍ່ຖືຂ້ອຍເປັນຍາດ ຂ້ອຍກໍບໍ່ໄດ້ຖືເຂົາເປັນຍາດຄືກັນເນາະ. ແມ້ແຕ່ລູກແມ່ດຽວກັນຄືກັນເດ້ ເວົ້າບໍ່ຮູ້ເລື່ອງ ຂ້ອຍກໍບໍ່ໄດ້ເວົ້າເດ້ ແລ້ວແຕ່ເຂົາເດ້ ຂ້ອຍບໍ່ໄດ້ຊວນພວກເຈົ້າມາເກີດ ແລະກໍບໍ່ໄດ້ຊວນກັນໄປຕາຍດ້ວຍ. ແຕ່ຢ່າລືມນະ ພວກເຈົ້າ ນະລົກຍັງລໍພວກເຈົ້າຢູ່ ຕຽມໂຕລົງນະລົກເຖາະ ຜູ້ໃດທຳກຳໄວ້ ເພາະວ່າກຸສົນລະຈິດມັນບໍ່ມີເລີຍ ເຂົ້າໃຈບໍ່? ເຫັນບໍ່? ຂ້ອຍກໍບໍ່ຢູ່ ຂ້ອຍກໍຕ້ອງເລືອກສະຖານທີ່ທີ່ຂ້ອຍທຳປະໂຫຍດໄດ້ມາກໆ ເຂົ້າໃຈບໍ່? ນີ້ຄືຈິດຕະນິຍະມະຕາ ຄົນເວົ້າໃຫ້ຂ້ອຍນະຕາຍເກືອບເບິດແລ້ວ ມີແຕ່ພະ ບາບຕິເບາະ ປາກບິດປາກບ້ຽວກໍມີ ມັນບາບ ເຂົ້າໃຈບໍ່? ຂ້ອຍບໍ່ໄດ້ເຄີຍບຽດບຽນໃຜ ເວົ້າໃຫ້ຂ້ອຍສາລະພັດ ແຕ່ຂ້ອຍກໍບໍ່ໄດ້ໂທດເຂົາ ບໍ່ໄດ້ສາບແຊ່ງເຂົາເດ້ ຂ້ອຍກໍເຊີຍຢູ່. ລາງຄົນນີ້ເດືອດຮ້ອນ ຜູ້ເຂົາສັດທາຂ້ອຍນະ ມັນເວົ້າໃຫ້ອາຈານ ເອົາ ກໍຢ່າມັນແລ້ວ ມັນເວົ້າໃຫ້ຂ້ອຍ ກໍເລີຍວ່າ ເຈົ້າຊິເດືອດຮ້ອນຫຍັງ ກໍເລີຍວ່າ ໃຫ້ເຂົາເວົ້າ ເທື່ອເຂົາມີແຮງ ກໍເລີຍວ່າ ຂ້ອຍບໍ່ໄດ້ເປັນຫຍັງ ບໍ່ໄດ້ຮ້ອນໄດ້ໜາວ. ນັ້ນຄືຂ້ອຍຕັ້ງຈິດໄວ້ຊອບ ເຂົ້າໃຈບໍ່? ຊີວິດນະຈະເລີນ ບໍ່ແມ່ນແຕ່ວ່າແຕ່ໂຍມໃດ ຈະເລີນເບິດ ຖ້າຕັ້ງຈິດໄວ້ຊອບຫັ້ນນະ ໃນກຸສົນລະທຳ ມັນຊິຈະເລີນ ນ້ອຍໆເນັກໆກໍສ້າງ ສ້າງສົມ ເກັບຫອມລອມລິບລວມກັນ ບຸນນະ ຂອງຫຼາຍກໍມາຈາກຂອງໜ້ອຍຫັ້ນແຫຼະ ຂອງດີກໍມາຈາກຂອງຊົ່ວຫັ້ນແຫຼະ. ຄັນບໍ່ມີຄວາມຊົ່ວກໍບໍ່ມີເຄື່ອງວັດຄວາມດີ ກໍບໍ່ໄດ້ສົນຫັ້ນນະ. ນີ້ຄືຕັ້ງຈິດໄວ້ຊອບ ເຮັດດີແລ້ວໃຜຊິຫຍັນກໍຕາມຊ່າງ ທຳດີແລ້ວຫຍັນຍໍກໍຊ່າງເຂົາ ຝັງຫຼັກໝັ້ນລົມຊິຕີສັກຮ້ອຍຫ້າ ໂທດສະເຫງີແຫງນໜ້າສ່ອງເບິ່ງລົມ ຟອງກໍຟອງໄປຖອນ ຟອງຕີໄຕຕາຟັງ ຂ້ອຍຊິນັ່ງຢູ່ນີ້ແຫງນໜ້າສ່ອງເບິ່ງຟອງ ບໍ່ສະທົກສະທ້ານ. ສຸດທ້າຍມັນກໍຜ່ານໄປທຸກສິ່ງທຸກຢ່າງ ເພາະວ່າມັນຢູ່ພາຍໃຕ້ກົດຂອງທຳຢູ່ແລ້ວ ມັນບໍ່ທ່ຽງຢູ່ດອກ. ນີ້ ອັນນີ້ຄືຈິດຕະນິຍະມະຕາ ການຕັ້ງຈິດໄວ້ຊອບຈະເລີນ. ອັນສຸດທ້າຍ ທຳມະນິຍະມະຕາ ຕົວນີ້ແຫຼະ ທັງເບິດທັງມວນນະ ຊິໂຍງມາສູ່ກົດຕົວນີ້ ກົດຂອງທຳມະຊາດ ຄືທຳມະຫັ້ນນະ. ແຕ່ພວກເຮົາບໍ່ເຂົ້າໃຈທຳມະ ເຂົາເຈົ້າໄປວັດໄປວາແລ້ວ ຄືໄປປະຕິບັດທຳມະ. ຈິງໆແລ້ວປະຕິບັດທຳມະນະ ບໍ່ໄດ້ເລືອກສະຖານທີ່ ທີ່ໄປວັດນະ ໄປສຶກສາ ໄປສຶກສາກັບພະ. ໃນເມື່ອພະບໍ່ມີທຳມະເລີຍ ເຂົາກໍບໍ່ໄປວັດບາດນີ້ ໄປກໍສ່ຳບໍ່ໄປ ສ່ຳຢູ່ເຮືອນຄືເກົ່າ ດີບໍ່ດີບໍ່ທໍ່ຢູ່ເຮືອນຊ້ຳ ເຫັນບໍ່? ນີ້ຄືທຳມະນິຍະມະຕາ ປະຕິບັດໃຫ້ຮູ້ກົດ. ບໍ່ແມ່ນວ່າຊິຕ້ອງການສິ່ງທີ່ມາຄອນເຟີມ ມາຢືນຢັນ ເຮົາເຮັດຄວາມດີຫຍັງຕ່າງໆ ວ່າມັນດີ ຜູ້ນີ້ດີ ຜູ້ນັ້ນດີ ບໍ່ຕ້ອງເລີຍ. ເຮັດຈັ່ງໃດມັນກະເປັນໄປຕາມກົດຂອງມັນ ບໍ່ມີຜູ້ໃດປ່ຽນແປງໄດ້. ຜູ້ໃດຊິປ່ຽນໄດ້? ຢ່າງເຊັ່ນ ເກີດຂຶ້ນມາແລ້ວບໍ່ໃຫ້ແກ່ ບໍ່ໃຫ້ເຈັບ ບໍ່ໃຫ້ຕາຍ ໃຜກໍປ່ຽນບໍ່ໄດ້. ເທບພະເຈົ້າເຫຼົ່າເທພາຜູ້ມີອຳນາດບໍ່ສາມາດປ່ຽນສິ່ງພວກນີ້ໄດ້. ບໍ່ໃຫ້ມັນມືດ ບໍ່ໃຫ້ມັນແຈ້ງ ໃຫ້ມັນຢູ່ຈັ່ງຊີ້ ມັນເປັນໄປບໍ່ໄດ້ ເພາະວ່າມັນເປັນຂອງມັນເອງ ໂດຍກົດຂອງທຳມະຊາດ. ເພິ່ນເອີ້ນວ່າ ໄອ້ເຫດປັດໄຈ ຫຼືພາສາທຳມະເພິ່ນເອີ້ນວ່າ ໄອ້ອິດທັບປັດໄຈຍະຕາ ເພາະເຫດ ແລະ ປັດໄຈຕໍ່ເນື່ອງກັນ ຫຼືຄຳໜຶ່ງເພິ່ນເອີ້ນວ່າ ປະຕິຈະສະມຸບບາດ ເປັນໄປຕາມກົດທີ່ມັນອາໄສກັນເດ້ ອາໄສໃຫ້ມັນຕໍ່ ເກື້ອກູນກັນ ເພາະວ່າທຸກສິ່ງຢ່າງມັນບໍ່ໄດ້ເກີດຂຶ້ນມາລອຍໆໂດຍໂຕຂອງມັນເອງ ບໍ່ ມັນມີເຫດແລ້ວກໍມີປັດໄຈ. ເປັນຫຍັງເຮົາໄດ້ມາຢູ່ລວມກັນອັນນີ້? ມັນບໍ່ໄດ້ເກີດຂຶ້ນມາລອຍໆເດ້ນີ້ ມັນມີເຫດແລ້ວກໍປັດໄຈ ເຂົ້າໃຈບໍ່? ທີ່ເຊື່ອມຕໍ່ກັນ ມັນຈັ່ງໄດ້ມາຈຸດນີ້. ບໍ່ໄດ້ແມ່ນວ່າຢູ່ຊື່ໆກໍໂຜ່ຂຶ້ນມາເລີຍຕິ ໂດຍຄວາມບັງເອີນ ບໍ່ແມ່ນ. ເຫດແລະກະປັດໄຈຫັ້ນນະ ເປັນໄປຕາມກົດ ກົດຂອງທຳມະຊາດ. ຖ້າເຂົ້າໃຈກົດໂຕນີ້ແລ້ວ ເຮົາຈັ່ງຊິສະບາຍ ຊິບໍ່ໄດ້ເຂົ້າໄປຍຶດ ເຂົ້າໄປຖືຫັ້ນນະ ເພິ່ນເອີ້ນວ່າອຸປາທານຫັ້ນແຫຼະ. ເພາະຄົນເຮົາມັນບໍ່ເຂົ້າໃຈເຫດປັດໄຈໂຕນີ້ ຄືເຂົ້າໃຈແຕ່ວ່າມັນເຂົ້າໃຈຜິດຫັ້ນນະ ໂດຍອຳນາດຂອງຄວາມເຫັນຜິດ ເພິ່ນເອີ້ນວ່າອະວິຊຊາ. ອະວິຊຊາຄືຄວາມບໍ່ຮູ້ ຄວາມບໍ່ຮູ້ຈິງ ບໍ່ຮູ້ຕົງຕໍ່ສະພາວະຂອງມັນ ຄວາມເປັນຈິງມັນຄືຈັ່ງໃດຫັ້ນນະ. ໂຕນີ້ໂຕເຮົາເຂົ້າບໍ່ເຖິງ. ເຮົາສູດຢູ່ຄູ່ມື້ຢູ່ ໄປໄຫວ້ພະຢູ່ ບາງຄົນກະ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ, ເວທະນາອະນັດຕາ ເວທະນາບໍ່ແມ່ນຕົວຕົນ, ສັນຍາອະນັດຕາ ສັນຍາບໍ່ແມ່ນຕົວຕົນ, ສັງຂາລາອະນັດຈາ ສັງຂານບໍ່ແມ່ນຕົວຕົນ, ວິນຍານັງອະນັດຕາ ວິນຍານບໍ່ແມ່ນຕົວຕົນ, ຮູປັງອະນິດຈັງ ຮູບບໍ່ທ່ຽງ, ເວທະນາ ສັນຍາ ສັງຂານ ວິນຍານບໍ່ທ່ຽງ. ເວົ້າໂດຍສັນຍາ ແຕ່ເຮົາບໍ່ໄດ້ເຂົ້າໄປເຖິງສິ່ງພວກນີ້. ຄວາມບໍ່ທ່ຽງຊຸມໝູ່ນີ້ນະ ເຂົ້າບໍ່ເຖິງ. ມັນຊິໄດ້ຊາບຊຶ້ງຈັ່ງໃດລະ? ຊິໄດ້ເຊື່ອໄດ້ຈັ່ງໃດລະບາດ? ນັ້ນ ກໍສະແດງວ່າເຮົານະເຫັນຜິດ. ເຮົາເຫັນໃນໂລກສົມມຸດຊື່ໆ ທີ່ເຮົາເຫັນນັ້ນນະ. ນີ້ເຮົານັ່ງສຳລາບກັນຢູ່ນີ້ ໂລກສົມມຸດເດ້ນີ້. ເຮົາເຫັນກັນໃນໂລກສົມມຸດ ໃນກົດຂອງສົມມຸດບັນຍັດຊື່ໆ. ຄືເວົ້ານີ້ຄືກັນ ຈິງໆ ທຳມະແທ້ໆຫັ້ນນະ ທຳມະຊາດແທ້ໆ ມັນກໍບໍ່ໄດ້ມີຊື່ສຽງລຽງນາມອີ່ຫຍັງຂອງມັນດອກ. ມັນກໍເປັນສະພາວະທີ່ມັນເກີດຂຶ້ນຕັ້ງຢູ່ ມັນດັບໄປໂດຍກົດຂອງມັນເອງ ບໍ່ໄດ້ອາໄສອີ່ຫຍັງ ອາໄສແຕ່ເຫດປັດໄຈຂອງມັນຫັ້ນນະ. ຄົນຊິທຳຫຼືບໍ່ທຳ ມັນກໍເປັນຢູ່ຈັ່ງຊີ້. ຄົນຊິປະຕິບັດກໍເປັນຈັ່ງຊີ້ ບໍ່ປະຕິບັດກໍເປັນຈັ່ງຊີ້. ຄົນຊິເຫັນວ່າມັນເປັນຈັ່ງໃດ ມັນກໍບໍ່ເປັນໄປຕາມຄວາມເຫັນຂອງເຮົາ ມັນເປັນໄປຕາມກົດຂອງມັນ ຄືກັນກັບເກືອ. ເກືອມັນເຄັມໆນີ້ນະ ເຮົາຊິວ່າມັນຈາງ ມັນບໍ່ເຄັມ ມັນກໍເຄັມຂອງມັນຢູ່ຫັ້ນ. ຫຼືວ່າເຮົາຊິຢືນຢັນວ່າຈັ່ງໃດ ມັນກໍບໍ່ເປັນໄປຕາມນັ້ນ ມັນເປັນໄປຕາມກົດຂອງມັນເອງ ຈັ່ງຊີ້ນະ. ນັ້ນແຫຼະຄືທຳມະຊາດ. ແຕ່ພວກເຮົາເຂົ້າບໍ່ເຖິງຊຸມນີ້ ມັນກໍເລີຍວຸ່ນວາຍຢູ່ຫັ້ນນະ ກໍເລີຍເດືອດຮ້ອນກັນຈັ່ງຊີ້ແຫຼະ. ມີທິດຖິມານະ ເພິ່ນເອີ້ນວ່າສັກກາຍະທິດຖິ ມີຄວາມສຳຄັນ ຖືຕົນ ຕົວຕົນ ກໍເປັນທຸກ. ທີ່ແທ້ຈິງແລ້ວປະຕິບັດເພື່ອຊິໃຫ້ເຂົ້າເຖິງສິ່ງພວກນີ້. ໃນເມື່ອເຂົ້າເຖິງສິ່ງພວກນີ້ ຈິດມັນກໍຖອນເອງມັນ ມັນຖອນ ມັນວາງ ໂດຍບໍ່ປາດຖະໜາຄວາມປ່ອຍວາງ. ຄືກັນກັບເຮົາແບກໄມ້ ເຮົາວ່າມັນໜັກຫັ້ນນະ ຫຼືວ່າຫາບສິ່ງຂອງທີ່ເຮົາຕ້ອງການ ເຮົາກໍວ່າມັນໜັກ ກໍໄປໂທດສິ່ງຂອງພຸ້ນແຫຼະ ໄມ້ອັນນີ້ໜັກ ໜັກແທ້ໆ. ຈິງໆແລ້ວໄມ້ບໍ່ໄດ້ໜັກດອກ ຜູ້ແບກຕ່າງຫາກທີ່ໜັກ. ແມ່ນແຕ່ວ່າໜັກແລ້ວໄປແບກເຮັດຫຍັງ? ມັນຢາກໄດ້ ນັ້ນກໍສະແດງວ່າມັນໂງ່ ຮູ້ຢູ່ມັນໜັກ ມັນກໍຍັງແບກ ເຫັນບໍ່? ຮູ້ຢູ່ມັນຮ້ອນ ມັນກໍຍັງຢູ່ໃກ້ຫັ້ນເດ້ຈ້ະ. ບໍ່ແມ່ນຢູ່ໃກ້ແລ້ວຍຶດຖືເອົາພ້ອມແລ້ວ ມັນກໍຮ້ອນ ເພາະວ່າມັນມີໂຕພາໃຫ້ຮ້ອນ ຄືໂຕກິເລດຕັນຫາທີ່ພາໃຫ້ຮ້ອນ ເຂົ້າໃຈບໍ່? ແຕ່ວ່າມັນກໍປົດປ່ອຍອອກໄປບໍ່ໄດ້ ເຫັນບໍ່? ມັນບໍ່ຮູ້ວິທີການຫັ້ນເດ້ ເຂົ້າໃຈ. ນັ້ນແຫຼະ ເພິ່ນຈຶ່ງວ່າໃຫ້ສຶກສາທຳມະ ປະຕິບັດທຳມະ ໃຫ້ມັນເຂົ້າເຖິງ. ບໍ່ຕ້ອງວ່າຢາກປ່ອຍຢາກວາງດອກ ມັນຫາກວາງເອງ. ຄືແບກໄມ້ ຮູ້ບໍ່ ແບກໄມ້ໜັກໆ ເຮັດຈັ່ງໃດມັນຈັ່ງຊິວາງ? ຫຶ? ຄຳວ່າ ເຮັດໃດມັນຊິວາງແບກໄມ້ໜັກໆ? ເອົາມາເພີ່ມໃຫ້ມັນອີກ. ເອົ້າ ຄືຊິເພີ່ມ? ເອົາ ບໍ່ເພີ່ມມັນຊິວາງ. ຄັນເອົາອອກມັນແຮ່ງກະແບກສະບາຍ ມັນເບົາຢູ່ ມັນຍັງແບກຢູ່ ມັນແບກໄດ້ເດ້. ເອົາເພີ່ມໃຫ້ມັນຫັ້ນ ເອົາຈົນມັນໄປບໍ່ເປັນພຸ້ນ. ບໍ່ບອກມັນກໍໄດ້ ມັນຖິ້ມ. ພວກກູບໍ່ເອົາດອກ. ແນ່ ເບົາບໍ່ ບັດນີ້ຖິ້ມແລ້ວ. ຈື່ໄວ້ເດີ ຄັນຜູ້ໃດທຸກນະ ເພີ່ມໃຫ້ມັນຕື່ມ ມັນບໍ່ທັນພໍດອກ. ແມ່ນແຕ່ວ່າ ມັນພໍ ມັນກໍຍັງພໍທົນຢູ່ເດ້ ແມ່ນແຕ່ວ່າ ພໍເຫັນພາບຢູ່ເນາະ ຜູ້ໃດຊິພໍທຸກແດ່ ພວກກູນີ້ແຫຼະ ເພິ່ນວ່າ ທຸກ ເພິ່ນຮ້ອງໄຫ້ຄືທຸກແທ້ ເພິ່ນບໍ່ທັນພໍດອກ ອັນນະ ກູຢາກປ່ອຍເດ້ ເອົາຢາກຈ້າງ ມຶງກໍບໍ່ທັນປ່ອຍ ມຶງຍັງຢາກຢູ່ ຄັນມຶງເຊົາຢາກປ່ອຍແລ້ວ ມັນກໍປ່ອຍແລ້ວ ແມ່ນບໍ່? ໂອເຄ ເອົາ ເວົ້າຄືຄົນບ້າ ຄົນບໍ່ຮູ້ເລື່ອງວ່າຂ້ອຍເປັນບ້າ ກໍຢ່າແຫຼະເນາະ ກໍບ້າແບບຂ້ອຍນີ້ແຫຼະ ແຕ່ຄັນເຮັດໄດ້ຄືຂ້ອຍເວົ້ານີ້ ໂອ້ຍ ສະບາຍເດ້ ບ້າອັນນີ້ກໍໄດ້.